ບາຍດີ, ມື້ນີ້ຈະມາສອນວິທີການເຂົ້າລິ້ງເວັບຂອງຢູຟາເບັດເນາະ. ກ່ອນອື່ນໃຫ້ເຮົາເຂົ້າມາທີ່ກູເກີນໂຄຣມເນາະ ແລ້ວພິມຄຳວ່າ www.yufabet.com ເນາະ. ກ່ອນອື່ນໃຫ້ເຮົາປ່ຽນພາສາເນາະ, ມັນຈະມີທັງພາສາລາວ ພາສາໄທເນາະ, ເອົາພາສາໄທ. ແລ້ວຈະມີຊ່ອງໃສ່ຢູເຊີກັບລະຫັດຜ່ານ, ເຊິ່ງທາງແອດມິນຕອນເຮົາສະໝັກເນາະ ເຮົາຈະໄດ້ຢູເຊີກັບລະຫັດມາເນາະ. ໃສ່ຢູເຊີຂອງເຮົາ. ເນາະ ແລ້ວໃສ່ລະຫັດຜ່ານຂອງເຮົາ, ຄລິກເຂົ້າສູ່ລະບົບເນາະ. ມາຮອດໜ້ານີ້ໃຫ້ເຮົາປ່ຽນແປງລະຫັດຜ່ານເພື່ອຄວາມປອດໄພເນາະ, ຈະມີແຕ່ເຮົາຄົນດຽວນັ້ນທີ່ຮູ້ເນາະ. ຕົວນີ້ໃສ່ລະຫັດເດີມທີ່ທາງລະບົບໃຫ້ມາເນາະ. ແລ້ວຕັ້ງລະຫັດຜ່ານເອົາໃໝ່ເນາະ, ແຖວທີສອງຈະໃສ່ ອັນນີ້ແມ່ນຢ້ຳລະຫັດຜ່ານໃໝ່ເນາະ. ແລ້ວຈະເຂົ້າມາໜ້າຕ່າງນີ້ ໃຫ້ເຮົາກົດຢືນຢັນໄດ້ເລີຍເນາະ, ຍອມຮັບເນາະ. ແລ້ວຈະມາເຈີໜ້າຕ່າງຂອງຢູຟາເບັດ, ເຮົາຈະມີຫຼາກຫຼາຍເກມໃຫ້ເຮົາເລືອກຫຼິ້ນເນາະ, ບໍ່ວ່າຈະເປັນແທງບາເນາະ, ສະລັອດ, ເຊັກຊີບາຄາຣາ ຫຼື ຫ້ອງເອເຊຍເກມມິງເນາະ, ກໍຈະມີຄົບໝົດເລີຍ. ເຮົາສົນໃຈສອບຖາມລາຍລະອຽດຕ່າງໆ ໂປຣໂມຊັນເນາະ, ໃຫ້ແອັດລາຍໄປທີ່ @winner88 ເນາະ. ຂໍຂອບໃຈ.